ວິຊາຈິດຕະວິທະຍາ ບົດທີ 10 ຄວາມຕ້ອງການ ແລະ ທັກສະ. ຄວາມຕ້ອງການ. ຄວາມຕ້ອງການຄືແຮງຊຸກດັນພາຍໃນໃນຕົວບຸກຄົນ ເພື່ອຊອກຫາວິທີຕອບສະໜອງໃຫ້ຕົນເອງມີຊີວິດຢູ່ລອດ ແລະ ມີພຶດຕິກຳທີ່ສະແດງອອກມາ. ທິດສະດີລຳດັບຂັ້ນຄວາມຕ້ອງການຂອງທ່ານ ອາບຣາຮຳ ມາສໂລ ໄດ້ແບ່ງຄວາມຕ້ອງການຂອງມະນຸດອອກເປັນຫ້າຂັ້ນ ຕາມລຳດັບຈາກຕ່ຳຫາສູງ ຄື ຄວາມຕ້ອງການທາງດ້ານຮ່າງກາຍ ເປັນຄວາມຕ້ອງການພື້ນຖານເພື່ອການຢູ່ລອດ ເຊັ່ນ ອາຫານ, ນ້ຳ, ເຄື່ອງນຸ່ງຫົ່ມ, ທີ່ຢູ່ອາໄສ, ຢາປົວພະຍາດ ແລະ ການພັກຜ່ອນ. ສອງ, ຄວາມຕ້ອງການທາງດ້ານຄວາມໝັ້ນຄົງປອດໄພ ຕ້ອງການຫຼີກລ່ຽງອັນຕະລາຍ, ຄວາມເຈັບປວດ ແລະ ຄວາມຜິດຫວັງຕ່າງໆ. ສາມ, ຄວາມຕ້ອງການທາງດ້ານຄວາມຮັກ ແລະ ຄວາມເປັນເຈົ້າຂອງ ຕ້ອງການທີ່ຍອມຮັບຂອງກຸ່ມ, ມີໝູ່ເພື່ອນ, ໄດ້ຮັບຄວາມຮັກຈາກຄົນອ້ອມຂ້າງ. ຂໍ້ສີ່, ຄວາມຕ້ອງການທາງດ້ານທີ່ໄດ້ຮັບການຍົກຍ້ອງ ຕ້ອງການໃຫ້ສັງຄົມຍອມຮັບວ່າຕົວເອງມີຄວາມສາມາດ, ມີຄຸນຄ່າ ແລະ ມີກຽດ. ຂໍ້ຫ້າ, ຄວາມຕ້ອງການທາງດ້ານທີ່ຈະເກີດຄວາມເຂົ້າໃຈ ແລະ ຮັບຮູ້ຕົນເອງຢ່າງຖ່ອງແທ້ ເປັນຂັ້ນສູງສຸດ ຄືການເຂົ້າໃຈຄວາມສາມາດຂອງຕົນເອງ ແລະ ພະຍາຍາມເຮັດໃຫ້ໃນສິ່ງທີ່ຕົນເອງມັກໃຫ້ສຳເລັດຕາມສັກກະຍະພາບ. ທັກສະ ຄວາມໝາຍ. ທັກສະຄືຄວາມຊຳນິຊຳນານໃນສິລະປະວິທະຍາໃດໜຶ່ງ ທີ່ເກີດຈາກການຝຶກຝົນ ແລະ ປະສົບການ ຈົນສາມາດສະແດງອອກໄດ້ຢ່າງຄ່ອງແຄ້ວ, ວ່ອງໄວ ແລະ ມີປະສິດທິພາບ. ລັກສະນະຂອງຜູ້ທີ່ມີທັກສະ ຄວາມວ່ອງໄວ, ເຮັດວຽກໄດ້ໄວໃນເວລາທີ່ຈຳກັດ, ຄວາມຊັດເຈນ, ບໍ່ມີຄວາມຜິດພາດ, ການປະຢັດ, ໃຊ້ຊັບພະຍາກອນ ຫຼື ແຮງງານຢ່າງກຸ້ມຄ່າ, ຄວາມຄ່ອງແຄ້ວ, ການປະສານງານຂອງຮ່າງກາຍ ແລະ ຈິດໃຈເປັນລະບົບ. ຂະບວນການຝຶກທັກສະຕາມທິດສະດີມີສາມຂັ້ນຕອນ ຄື ໜຶ່ງ, ຄວາມຮູ້, ຄວາມເຂົ້າໃຈ, ຮຽນຮູ້ວິທີການ ແລະ ຂັ້ນຕອນເບື້ອງຕົ້ນ. ສອງ, ຂັ້ນຕອນເນື່ອງ ລະຫວ່າງການກະທຳກັບຜົນທີ່ໄດ້ຮັບ, ຝຶກຝົນ ແລະ ປັບປຸງຈົນເກີດຄວາມຄ່ອງຕົວ. ສາມ, ຂັ້ນອັດຕະໂນມັດ ສາມາດເຮັດໄດ້ຢ່າງຊຳນິຊຳນານໂດຍບໍ່ຕ້ອງຄິດຫຼາຍ. ປັດໄຈທີ່ມີຜົນຕໍ່ການຝຶກທັກສະຄື ຕົວບຸກຄົນ, ເພດ, ໄວ, ອາຍຸ, ບຸກຄະລິກກະພາບ, ຄວາມພ້ອມ ຫຼື ຄວາມສົນໃຈ, ສະຖານະການ, ຄວາມຕັ້ງໃຈ ແລະ ສະພາບແວດລ້ອມໃນການຝຶກ, ການຮຽນຮູ້, ການໄດ້ຮັບຄຳແນະນຳຈາກພາຍນອກ ແລະ ການສັງເກດຕົນເອງຈາກພາຍໃນ. ແລະ ນີ້ກໍແມ່ນບົດສະຫຼຸບຂອງວິຊາຈິດຕະວິທະຍາ ບົດທີ 10 ຄວາມຕ້ອງການ ແລະ ທັກສະ. ຂໍຂອບໃຈ.